ສະບາຍດີທຸກທ່ານເນາະ. ຕອນນີ້ເຮົາຢູ່ເຂດທາງເຂົ້າໄປແຫຼ່ງທ່ອງທ່ຽວຖ້ຳຈັ່ງທຸກທ່ານເນາະ. ນີ້ຈະເປັນທາງເຂົ້າໄປຖ້ຳຈັ່ງເລີຍເນາະ. ເຮົາມາຖ່າຍຄລິບໃຫ້ທຸກທ່ານເຮົາເບິ່ງຢູ່ບໍລິເວນເຂດນີ້ເນາະ. ເຂດນີ້ຈະເປັນໂຊນຮ້ານອາຫານລວມຂອງກິດຈະການຂອງຄົນຈີນເນາະ, ແຕ່ກໍຈະບໍ່ ເມຍເປັນຄົນລາວ ແຕ່ວ່າຜົວລາວເປັນຄົນຈີນເນາະ. ເປັນທຸລະກິດທີ່ວ່າເພິ່ນສ້າງອັນນີ້ ເລັ່ງສ້າງຂະໜາດເລີຍເນາະທຸກທ່ານ. ມັນຈະມີທັງສວນສະໜຸກ ທັງຮ້ານເສື້ອຜ້າ ຮ້ານອາຫານອີ່ຫຍັງຕ່າງໆ. ເພິ່ນກຳລັງຟາກນີ້ເນາະ ກຳລັງເຊື່ອມເຫຼັກອີ່ຫຍັງຕ່າງໆ ເຮັດເປັນໂຄງເນາະ. ໂອ້ ຈະມີຫຼາຍໂຊນຂະໜາດເລີຍເນາະ. ເຂົາກຳລັງສ້າງຫຼາຍໆຢ່າງເນາະ, ກຳລັງເຊື່ອມເຫຼັກເຮັດເປັນໂຄງອີ່ຫຍັງຈັກຢ່າງຢູ່ທາງນີ້ເນາະ, ເປັນຮ້ານ ເປັນໂຊນ ເປັນໂຊນເລີຍ. ຄົນງານກຳລັງຍິງຕະປູເນາະ, ກຳລັງເຮັດພື້ນ. ໂອ້ ເຂົາເຮັດແມ່ນຫຼາກຫຼາຍສີສັນເລີຍເນາະ, ປະສົມປະສານກັນຢູ່ນີ້ທຸກທ່ານເນາະ. ມີຮ້ານອີ່ຫຍັງທຸກຢ່າງ ສາວພັນກໍມີ ຄົບເລີຍນະ. ໂອ້ຍ ໂອ້ ທຸລະກິດຄົນຈີນນີ້ເຂົາມີເງິນເນາະ, ເຮັດນີ້ເຮັດນັ້ນ ເຮັດຫຼາຍໆຢ່າງທຸກທ່ານ. ຄລິບນີ້ເຮົາຈະຂີ່ລົດພາທຸກທ່ານໄປເບິ່ງ ໄປຖ່າຍຄລິບຢູ່ຂົວທາງໜ້າເຮົານີ້ແຫຼະທຸກທ່ານ, ແລ້ວກໍຈະອອກໄປ ຂຶ້ນໄປທາງເທິງພຸ້ນເລີຍເນາະ. ນ້ຳຊອງມື້ນີ້ເປັນຈັ່ງໃດທຸກທ່ານ? ໂອ້ຍ ນ້ຳຊອງຍັງຂຸ່ນຄືເກົ່າ. ໂອ້ຍ ນ້ຳຊອງຂຶ້ນເດ້ມື້ນີ້ ເພື່ອຝົນຕົກບໍ່ທຸກທ່ານ? ຢ້ານຝົນຕົກຢູ່ເທິງຍອດຫ້ວຍມັນແຫຼະທຸກທ່ານເນາະ, ເທິງຍອດນ້ຳຊອງພຸ້ນແຫຼະ. ນ້ຳຊອງຂຶ້ນມື້ນີ້. ໜ້າຈະຂຶ້ນຫຼາຍກວ່າມື້ວານນີ້. ນີ້ມິດງຽບເລີຍທຸກທ່ານ. ມື້ນີ້ປະມານ 4 ໂມງເນາະ 4 ໂມງເຂົ້າ 5 ໂມງນີ້ແຫຼະ. ບໍ່ເຫັນນັກທ່ອງທ່ຽວມາຂີ່ເຮືອເລີຍມື້ນີ້. ຊ່ວງນີ້ມີບໍ່ຫຼາຍເນາະ ນັກທ່ອງທ່ຽວມາຂີ່ເຮືອ ມາລ່ອງເຮືອນີ້ມີບໍ່ຫຼາຍ, ແຕ່ວ່າໄປທ່ຽວຊົມແຕ່ລະສະຖານທີ່ຕ່າງໆນີ້ກໍມີຢູ່ທຸກທ່ານເນາະ. ກໍເປັນເນື່ອງຈາກວ່ານ້ຳຊອງມັນຂຸ່ນ ເຂົາບໍ່ມັກມາຫຼິ້ນປານໃດ. ປົກກະຕິເຂົາມັກຂີ່ເຮືອຂີ່ຫຍັງນີ້ແຫຼະ. ສ່ວນຫຼາຍກໍມີແຕ່ຊ່ວງຕອນເຊົ້າເນາະ, ຕອນເຊົ້າບາງເທື່ອກໍມີ. ຊ່ວງນີ້ຫຼາຍບໍລິສັດເນາະ ເຮັດກ່ຽວກັບທ່ອງທ່ຽວ ກ່ຽວກັບທົວເນາະ ຕ່າງໆນີ້ ບໍ່ຄ່ອຍວ່າ ບໍ່ຄ່ອຍດີໃຈເນາະ ຊ່ວງນີ້ເປັນຊ່ວງທີ່ນັກທ່ອງທ່ຽວບໍ່ຫຼາຍເນາະ ຄ່ອຍໄດ້ເງິນປານໃດລະຊ່ວງນີ້. ນັກທ່ອງທ່ຽວກໍມາທ່ຽວບໍ່ຫຼາຍ ມາທ່ຽວກໍມີແຕ່ມາທ່ຽວສະຖານທີ່ຕ່າງໆເນາະ ກໍມາເປັນກຸ່ມ ເປັນບໍລິສັດໃຫຍ່ໆ ສ່ວນບໍລິສັດນ້ອຍໆ ຜູ້ຄົນບໍ່ຄ່ອຍຮູ້ນີ້ ບໍ່ຄ່ອຍມີແຂກເລີຍທຸກທ່ານ. ມີແຕ່ບໍລິສັດທົວເນາະ ບໍລິສັດທ່ອງທ່ຽວ ບໍລິສັດທີ່ເປີດດົນ ບໍລິສັດໃຫຍ່ໆນີ້ພໍມີຢູ່ເນາະ ບໍລິສັດນ້ອຍນີ້ແຮ່ງບໍ່ມີແຂກເລີຍແຫຼະຊ່ວງນີ້. ອັນນີ້ເປັນທ່າເຮືອຫາງຍາວ ທ່າເຮືອຫາງຍາວນີ້ເພິ່ນ ອັນນີ້ຈະເປັນຂອງບໍລິສັດເນາະ ບໍ່ແມ່ນຂອງເມືອງ. ມັນຈະມີສອງຈຸດ ຈຸດໜຶ່ງຢູ່ເທິງພຸ້ນເນາະທຸກທ່ານ ຢູ່ເທິງພຸ້ນຈະເປັນຂອງເມືອງ ທີ່ນີ້ເປັນຂອງບໍລິສັດເນາະ. ໜ້າຈະມີຢູ່ສອງບໍລິສັດຢູ່ນີ້ ຢູ່ນີ້ເດ້ ຢູ່ເທິງເດ້ເນາະ ສອງບໍລິສັດໃຫຍ່ ກ່ຽວກັບບໍລິການເຮືອຫາງຍາວເນາະ. ຊ່ວງນີ້ກໍມີແຕ່ນັກທ່ອງທ່ຽວ ສ່ວນຫຼາຍເຂົາຈະໄປທ່ຽວຊົມສະຖານທີ່ທ່ອງທ່ຽວເນາະ ບໍ່ວ່າຈະເປັນບໍລະກູນ, ປິ່ນຜານ້ຳໃສ ຫຼືວ່າຖ້ຳຈັງ, ຕາດແກ້ງຍຸ້ຍ ຫຼືວ່າສະຖານທີ່ອື່ນໆ ທຸກທ່ານເນາະ ສ່ວນຫຼາຍເຂົາໄປແບບນັ້ນ. ສ່ວນກິດຈະກຳກໍມີຂີ່ເຮືອຄາຍັກ ກະບໍ່ຫຼາຍເນາະ ຂີ່ເຮືອຄາຍັກ ແລະ ເຮືອຫາງຍາວນີ້ ແລະ ຂີ່ສະລິງເນາະ ບໍ່ມີຄຶກຄື້ນເນາະ ກໍມີເປັນຊ່ວງເປັນມື້ ບາງມື້ກໍມີເນາະ ແຕ່ວ່າຈະບໍ່ຄຶກຄື້ນທຸກມື້ ຄືຊ່ວງລະດູໜາວ ຊ່ວງນ້ຳນ້ອຍ ນ້ຳໃສຫັ້ນເນາະ. ຊ່ວງນ້ຳໃສນີ້ ໂອ້ ເຂົາວ່າທຸກມື້ເລີຍທຸກທ່ານ ວ່າບໍ່ມີນີ້ແມ່ນ ຕອນແລງມານີ້ແມ່ນເຕັມເລີຍທຸກທ່ານເນາະ. ກໍເປັນເພາະ ເປັນຍ້ອນນຳຝົນຕົກຫຼາຍມື້ແດ່ເນາະ ຊ່ວງນີ້ກໍວ່າຕົກ ວ່າຈັ່ງໃດວະທ່ານ ຕົກເຊົາ ຕົກເຊົານະ ບໍ່ຕົກຕອນເຊົ້າກໍຕົກຕອນແລງ ບໍ່ຕົກຕອນແລງກໍຕົກຕອນສວຍຈັ່ງຊີ້ເນາະ. ມາທຸກທ່ານ ດຽວຈະພາທຸກທ່ານຂີ່ລົດເນາະ ຊົມພາບບັນຍາກາດ ຫຼືວ່າຂຶ້ນໄປທາງແຖວຫາດບັ້ງໄຟ ຫາດດອນກາງ ຂຶ້ນໄປທາງເຂດໂຮງແຮມແຖວຟາກແມ່ນ້ຳສອງ ຟາກນີ້ເນາະ ໂຮງແຮມ ຣິເວີວິວເນາະ ແລ້ວກະຄາເຟພູບານຫັ້ນນະທຸກທ່ານ. ຂຶ້ນໄປຖ່າຍຕອນນັ້ນໃຫ້ທຸກທ່ານເຮົາໄດ້ເບິ່ງກັນເນາະ. ມາ ໄປຕິດຕາມເບິ່ງນຳກັນເດີ. ເຫັນເຂົາເປີດຄາເຟໃໝ່ຢູ່ແຖວນີ້ແຫຼະ. ງາມດີເດ້ທຸກທ່ານ ຄາເຟໃໝ່ຢູ່ນີ້ ຕິດກັບແຄມນ້ຳສອງເນາະ ນີ້. ເປັນທັງຄາເຟ ເປັນທັງບ່ອນຂີ່ເຮືອຫາງຍາວເນາະ ເຂົາກຳລັງປັບປຸງຢູ່ນີ້. ຄາເຟໃໝ່. ອອກແບບມາເປັນແບບສະໄຕຕົກແຕ່ງເປັນແວ່ນທັງໝົດເລີຍນະ. ເພາະວ່າງາມເດ້ຄາເຟນີ້ ຄາເຟໂຕນີ້ເປັນຮ້ານອາຫານ ເປັນຄາເຟເລີຍ ສາມາດນັ່ງຖ້າ ແບບວ່າເຂົາລົງໄປຂີ່ເຮືອ ແລ້ວກໍນັ່ງຖ້າຢູ່ນີ້ໄດ້ເລີຍເນາະ. ໂຕນີ້ ບານແມນ ຄ າເຟເນາະທຸກທ່ານ ແລ້ວກໍສ້າງໃໝ່ ສົດໆຮ້ອນໆເລີຍຢູ່ນີ້ເນາະ ກໍຍັງບໍ່ທັນແລ້ວເທື່ອນີ້. ໂອ້ ນີ້ ມີກ້ອງຣີສອດ. ມາຖ່າຍຄລິບ ມີບໍ່ຊ່ວງນີ້? ທາງບ່ອນວົງວຽນນີ້ກໍເພອີກແລ້ວທຸກທ່ານເອີຍ ເຂົາກໍແປງປີນີ້ເນາະ ກັບມາເພຄືເກົ່າລະ ເປັນບໍ່ຄ່ອຍປານໃດເນາະ ເຮົາເຮັດທາງນີ້. ບ່ອນທີ່ວ່າມີນ້ຳເຊາະນ້ຳເຈື່ອນນີ້ບໍ່ຄ່ອຍດີປານໃດທາງ. ນີ້ ນ້ຳຊອງພັດຂຶ້ນອີກແລ້ວມື້ນີ້ເນາະ. ໂອ້ ສະອາດແຖວນີ້. ເຮັດທ່າເຮືອຫາງຍາວແຖວນີ້. ໂອ້ໂຫ ໂອ້ ເຫັນນັກທ່ອງທ່ຽວຕ່າງປະເທດເຂົາມາຂີ່ກົງບິງ ຂ້ອຍໄລ່ ໂອ້ ຂ້ອຍໄລ່ມາຮອດນີ້ແລ້ວຂ້ອຍຂຶ້ນຢູ່ນີ້ ແຕ່ວ່າມັນໄລ່ລົງ. ໂອ້ ກາຍຫັ້ນແຫຼະທຸກທ່ານ ກາຍແລ້ວ. ບັນຍາກາດຍາມແລງ. ຮ້ານອາຫານຟາກນີ້ມິດເລີຍທຸກທ່ານ. ສະເພາະປີນີ້ແມ່ນຂາດທຶນສຸດເລີຍນະທຸກທ່ານ. ປີກາຍນີ້ຄຶກຄື້ນຂະໜາດ ເຂົາມີຂົວຢູ່ນີ້ ມີຂົວ ເຂົາເຮັດຂົວໄມ້ເນາະ ຂົວໄມ້ໄຜ່ ຂ້າມໄປຂ້າມມາຢູ່ນີ້. ຝັ່ງນີ້ກໍຄຶກຄື້ນ ຝັ່ງນັ້ນກໍຄຶກຄື້ນ ເພາະວ່ານັກທ່ອງທ່ຽວເຂົາໄປ ຂ້າມໄປຂ້າມມາເນາະ ກິນອາຫານຢູ່ນີ້. ແຕ່ດຽວນີ້ບໍ່ຄ່ອຍມີປານໃດ ຄືມິດເລີຍເນາະ ຄ່ອນຂ້າງວ່າມິດ. ໂອ້ ບັນຍາກາດຍາມແລງນີ້ມິດເລີຍທຸກທ່ານ ນັກທ່ອງທ່ຽວບໍ່ຄ່ອຍມີມື້ນີ້ເນາະ ມື້ວັນຈັນ. ເຮົາຂີ່ລົດມາທາງນີ້ກະຫຼຽວເຫັນເປັນຂົວແກ້ວເດ້ທາງນີ້. ເອົາ ທຸກທ່ານ ສຳລັບວິດີໂອນີ້ເຮົາກະຂໍອະນຸຍາດຈົບຄລິບປະມານນີ້ເດີເນາະ ທຸກທ່ານ ໄວ້ພົບພໍ້ກັນໃໝ່ໃນວິດີໂອໜ້າເນາະ. ກ່າວຄຳວ່າສະບາຍດີ.